ພິທີເປີດເຮືອນໄມ້ໄຜ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ. ໂດຍປະຕິບັດຕາມການພົວພັນຮ່ວມມືລາວ-ຈີນ ທີ່ນັບມື້ນັບໄດ້ຮັບການພັດທະນາຢ່າງຕໍ່ເນື່ອງຮອບດ້ານ, ອັນໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ, ໂດຍສະເພາະການຈັດຕັ້ງຜັນຂະຫຍາຍບົດບັນທຶກຄວາມເຂົ້າໃຈລະຫວ່າງເມືອງສະໜາມໄຊ ແຂວງອັດຕະປື ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈວ ແຂວງກວາງຕຸ້ງ ສາທາລະນະລັດປະຊາຊົນຈີນ ທີ່ໄດ້ລົງນາມກັນໃນປີ 2023. ໃນວັນທີ 26 ມີນາ 2025 ທີ່ສວນນົກ ແຫຼ່ງທ່ອງທ່ຽວດ້ານວັດທະນະທຳ ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ ໄດ້ເປີດສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວ ແລະ ການຄ້າ, ໂດຍພາຍໃຕ້ການເປັນເຈົ້າພາບຮ່ວມກັນຂອງສະຖານກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນກວາງໂຈວ ແລະ ສວນນົກເຂດໜານຊາ ເປັນແຫຼ່ງທ່ອງທ່ຽວທາງທຳມະຊາດ ແລະ ສູນແລກປ່ຽນວັດທະນະທຳ ແລະ ການທ່ອງທ່ຽວ. ທັງນີ້ກໍເພື່ອເປັນການຊຸກຍູ້ສົ່ງເສີມການພົວພັນຮ່ວມມືໃນຂົງເຂດວຽກງານວັດທະນະທຳ, ພ້ອມທັງເປັນການດຶງດູດການລົງທຶນ, ໂຄສະນາການທ່ອງທ່ຽວ, ເຜີຍແຜ່ວັດທະນະທຳ ແລະ ແລກປ່ຽນສິນຄ້າລະຫວ່າງເມືອງສະໜາມໄຊ ແຂວງອັດຕະປື ກັບເຂດໜານຊາ ນະຄອນກວາງໂຈວ, ລວມໄປເຖິງປະເທດອາຊຽນ ໃຫ້ນັບມື້ກວ້າງຂວາງໃຫຍ່ຂຶ້ນກວ່າເກົ່າ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ ມີພາກລັດ ແລະ ເອກະຊົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂດໜານຊາ ນະຄອນກວາງໂຈວ ສາທາລະນະລັດປະຊາຊົນຈີນ, ເຊິ່ງຝ່າຍລາວນຳໂດຍທ່ານນາງ ວັນເພັງ ໄຊສົມພູ ກົງສຸນໃຫຍ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນກວາງໂຈວ, ທ່ານ ສຸລິວົງ ອະໄພວົງ ເຈົ້າເມືອງສະໜາມໄຊ ແຂວງອັດຕະປື, ມີທີ່ປຶກສາຝ່າຍເສດຖະກິດ ແລະ ການຄ້າ ຢູ່ສະຖານທູດລາວປະຈຳນະຄອນປັກກິ່ງ. ຝ່າຍຈີນປະກອບມີທ່ານນາງ ເລິງ ຍຸ້ຍ ຫົວໜ້າຄະນະປະຈຳພັກເມືອງ, ຮອງຫົວໜ້າສະພາປະຊາຊົນເຂດໜານຊາ, ກົມວັດທະນະທຳທ່ອງທ່ຽວ ແລະ ກິລາໜານຊາ, ກຸ່ມບໍລິສັດການຄ້າ ແລະ ອະສັງຫາໜານຊາ ແລະ ບໍລິສັດສວນນົກພັດທະນາວິທະຍາສາດ ແລະ ກະສິກຳນະຄອນກວາງໂຈວ. ໃນວັນດຽວກັນກໍໄດ້ຈັດກອງປະຊຸມພົບປະລະຫວ່າງຝ່າຍລາວ ແລະ ເຂດໜານຊາ ກ່ຽວກັບການວາງແຜນການຊຸກຍູ້ການຄ້າ, ການແລກປ່ຽນ ແລະ ການຮ່ວມມືລະຫວ່າງເມືອງສະໜາມໄຊ, ລວມໄປເຖິງທິດທາງການຮ່ວມມືໃນຕໍ່ໜ້າ, ເປັນຕົ້ນທາງດ້ານກະສິກຳ, ປູກຝັງ ແລະ ການລ້ຽງສັດ. ເຂດໜານຊາເປັນເຂດພັດທະນາໃໝ່, ເຊິ່ງໃນປີ 1993 ລັດຖະບານສາທາລະນະລັດປະຊາຊົນຈີນ ໄດ້ອະນຸມັດໃຫ້ສ້າງຕັ້ງເປັນເຂດພັດທະນາເສດຖະກິດເຕັກໂນໂລຊີໜານຊາ, ເພາະມີທີ່ຕັ້ງຢູ່ລະຫວ່າງກາງແຂວງກວາງຕຸ້ງ, ເຂດປົກຄອງພິເສດຮົງກົງ ແລະ ມາເກົາ. ສະນັ້ນຈຶ່ງເຮັດໃຫ້ມີທ່າແຮງບົ່ມຊ້ອນຮອບດ້ານ ແລະ ສາມາດຊຸກຍູ້ການຮ່ວມມືຈາກຂົງເຂດດັ່ງກ່າວ ໃຫ້ເປີດກວ້າງສູ່ພາຍນອກໃນອະນາຄົດ. ໂດຍສະເພາະພັດທະນາດ້ານການຮ່ວມມືກັບບັນດາປະເທດອາຊຽນ. ພ້ອມນີ້, ສູນແລກປ່ຽນທາງດ້ານວັດທະນະທຳ, ການທ່ອງທ່ຽວດັ່ງກ່າວ ຍັງເປັນບ່ອນແຂ່ງຂັນງານປະດິດສີໄມ້ລາຍມືທາງຫັດຖະກຳ ທີ່ເຮັດຈາກໄມ້ໄຜ່ ກາຍເປັນສິນຄ້າ ແລະ ການສ້າງວຽກເຮັດງານທຳໃຫ້ແກ່ຄົນລາວ, ກໍຄືນັກສຶກສາຄະນະສະຖາປັດຕະຍະກຳສາດ ຈາກມະຫາວິທະຍາໄລແຫ່ງຊາດ ທີ່ຈະສາມາດນຳເອົາຄວາມຮູ້ ແລະ ເຕັກນິກການຈັກສານ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຫັດຖະກຳຂອງລາວ.